ຂໍສຳພາດໜ່ອຍນ້ອງ ມາເຖິງສວນກັນເນາະ ປີໜຶ່ງໄດ້ເທົ່າໃດນ້ອງ ປີໜຶ່ງ ປະມານປີໜຶ່ງໄດ້ເທົ່າໃດ ໄດ້ຈັກລ້ານ ອັນສວນມັນນີ້? ຮະ? ວ່າມັນກໍບໍ່ແນ່ນອນ ບໍ່ແນ່ນອນບໍ? ມັນຫຍັງ ອັນທີ່ນ້ອງປູກນີ້ ເວົ້າສູ່ເພິ່ນຟັງດູ ສາຍພັນມັນຫັ້ນນະ ຂົນຕາງອນ ຂົນຕາງອນເນາະ ເວົ້າອີກແບບໜຶ່ງກໍມັນກ້ານແດງເຂົາ ເອີ ເຮົາໃສ່ຄູ່ປີບໍ່ພັນນີ້ນະ? ໃສ່ຄູ່ປີນີ້ແຫຼະ ກະຫົວດົກຢູ່ບໍ່? ດົກຢູ່ໄດ໋ ມັນກໍແລ້ວ ດົກເນາະ ໂທລົງຫົວເລີຍເນາະ ແຕກເຫີບໄວອີ່ຫຼີ ງາມເດ້ພີ່ນ້ອງເອີຍ ສ່ວນເບິ່ງຊິພາເລາະເບິ່ງໜ້ອຍໜຶ່ງ ເປັນຄັນຄູ ຄັນມີເງິນກໍເອົາລົດໃຫຍ່ຍົກລ່ອງມານີ້ໂລດພີ່ນ້ອງເອີຍ ມັນຈັ່ງສະບາຍ ເວລາເຮົາກົນເຮົາຫຍັງມັນກະງັດຂຶ້ນງັດຂຶ້ນຫັ້ນນະ ຄັນລົດໄຖນ້ອຍກໍໄດ້ຢູ່ ແຕ່ວ່າມັນໜັກ ຄູມັນບໍ່ສູງ ເດ້ພີ່ນ້ອງ ອັບເດດໃຫ້ເບິ່ງ ງາມໆ ພີ່ນ້ອງເອີຍ ສວນມັນ ສວນມັນນາສານ ທີ່ວ່າເຊົ່າດິນເດ້ເນາະນ້ອງເນາະ ລືມໄປເນາະ ລືມຖາມເຊົ່າເດ້ເນາະ ເຊົ່າຂອງອັນຍາເຕ້ຍນະວະ ເທົ່າໃດເກາະ ລ້ານໜຶ່ງນະ ເຊົ່າລ້ານຫ້າ ເອີ ຕ້ອງໄດ້ໃຫ້ຄູ່ຄົນເດ້ເນາະ ບໍ່ແມ່ນຊິ ຫຼືວ່າລວມ ຫຼືວ່າລວມໝົດອັນເວິງເວງນີ້ ລ້ານຫ້າລວມດຽວກັນບໍ່? ປາດໂທ້ ລ້ານຫ້າ ມັນກໍຕ້ອງ ກັດໄປແລ້ວເດ້ເນາະ ກັດໄປແລ້ວລ້ານຫ້າ ສະບາຍດີ ສະບາຍດີພີ່ນ້ອງ ຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວໄຊຄຳແຊນແນວ ພີ່ນ້ອງ ມື້ນີ້ບ່າວໄຊຄຳແຊນແນວມີໂອກາດກໍຊິມາອັບເດດສວນມັນຂອງບ້ານນາສານເຮົາເນາະພີ່ນ້ອງເນາະ ອາຊີບທີ່ວ່າປູກມັນຫັ້ນນະພີ່ນ້ອງ ເປັນອາຊີບເສີມພີ່ນ້ອງ ກວ້າງເດ້ພີ່ນ້ອງເອີຍ ໄປ ໄປເບິ່ງທາງໃນພີ່ນ້ອງ ມີເຈົ້າຂອງເພິ່ນມາເດ້ພີ່ນ້ອງ ມື້ນີ້ເພິ່ນມາເສຍຫຍ້າ ໄປ ໄປເບິ່ງກັນພີ່ນ້ອງ ຍ່າງເບິ່ງກ່ອນພີ່ນ້ອງ ອັນນີ້ສວນມັນເດີພີ່ນ້ອງເດີ ສວນມັນ ສວນມັນພີ່ນ້ອງ ມັນເປັນພັນເດີພີ່ນ້ອງເອີຍ ເປັນພັນຂົນຕາງອນບໍ່ພີ່ນ້ອງ ຫັ້ນເດ້ ໃບແຫຼ້ໆນີ້ຂົນຕາງອນເດ້ພີ່ນ້ອງເອີຍ ຂົນຕາງອນກຳລັງງາມເດ້ພີ່ນ້ອງ ຫັ້ນເດ້ ຂົນຕາງອນໃບແຫຼ້ໆ ພີ່ນ້ອງ ຄັນໃບໝົ່ນມັນຊິເປັນອັນພັນອັນນັ້ນນະພີ່ນ້ອງ ພັນໝົ່ນ ພັນອັນຕີນຊ້າງ ອັນນີ້ຊິເປັນອັນຂົນຕາງອນ ໄປພີ່ນ້ອງໄປ ເລາະເບິ່ງພີ່ນ້ອງ ຫຼາຍເຈົ້າເດ້ພີ່ນ້ອງເອີຍ ຫຼາຍເຈົ້າ ຫຼາຍເຈົ້າ ຊິພາເລາະເບິ່ງ ຮະ ເອີ ເອົາໄປໂລດ ຖ່າຍອັນ ເອົາພາບໄປເບິ່ງກ່ອນ ຖ່າຍຢູທູບກ່ອນ ອ້າຍເອີຍ ປາໂທ້ ສວນກວ້າງນີ້ເດ້ພີ່ນ້ອງເອີຍ ມື້ນີ້ມີໂອກາດກໍມາຖ່າຍຢູທູບ ປາ ມັນງາມເດ້ພີ່ນ້ອງເອີຍ ມັນນີ້ດູ ໂອ້ ງາມແຮງເດ້ພີ່ນ້ອງ ມັນຂົນຕາງອນພີ່ນ້ອງເອີຍ ພັນຂົນຕາງອນ ເບິ່ງຊິຍ່າງເລາະ ພາພີ່ນ້ອງເລາະເບິ່ງກ່ອນ ສວນມັນຫຼາຍເຈົ້າ ມີແຕ່ບ່ອນງາມໆ ພີ່ນ້ອງ ເລາະເບິ່ງ ເລາະເບິ່ງ ນີ້ພີ່ນ້ອງ ອັນນີ້ກໍຊິເປັນອັນນັ້ນເດ້ພີ່ນ້ອງ ສວນມັນງາມໆ ປາໂທ້ ເດ້ ປະມານນີ້ເດ້ພີ່ນ້ອງ ໂອ້ ງາມແຮງເດ້ພີ່ນ້ອງ ແມ່ນໝົດພີ່ນ້ອງເອີຍ ມັນນະພີ່ນ້ອງ ໂລໜຶ່ງລະບໍ່ໄດ້ພີ່ນ້ອງ ທາງບ້ານພີ່ນ້ອງ ໂລໜຶ່ງ 4000 ປາຍໄດ໋ພີ່ນ້ອງເອີຍ ກໍບ່າວໄຊຄຳແຊນແນວກໍປູກຄືກັນ ແຕ່ວ່າປີນີ້ບໍ່ໄດ້ປູກພີ່ນ້ອງເອີຍ ເມື່ອຍ ປາໂທ້ ມັນງາມອີ່ຫຼີເນາະພີ່ນ້ອງ ງາມບໍ່ພີ່ນ້ອງ ປາໂທ້ ງາມແທ້ໆເນາະ ມັນກໍໄດ້ ຖ່າຍຊ່ອງຢູທູບນີ້ເດີ ເຈົ້າຂອງສວນເດີ ຊ່າງມັນງາມແທ້ໆ ງາມເນາະ ແມ່ເຖົ້າມາອັນ ລົກຫຍ້າຜູ້ດຽວນະ ອັນນີ້ນະ ມື້ນີ້ໄດ້ອອກອັນເຜັດແທ້ມື້ນີ້ນະ ນີ້ໃສອັນສາວຕິງນະ ບໍ່ໄດ້ມາຊ່ອຍເຈົ້ານະ? ໄປໂຮງໝໍ. ເປັນຫຍັງ? ມະເຮັງ ເປັນຢູ່ປາກຊ່ອງພຸ້ນ. ເອີ ໄປກັບໃຜຫັ້ນນະ? ໄປກັບນ້າເຂີຍແລ້ວ. ກີ້ນ້ອຍແດນສະຫວັນຫັ້ນເດ້. ຢູ່ເຮືອນ. ເອີ. ເຈົ້າມາຫຍັງ? ໂອ້ຍ ຊິມາເອົາໜໍ່ໄມ້ເມືອແກງ ກໍເລີຍຊິມາຖ່າຍອັນຄລິບ ເລີຍເຫັນສວນມັນງາມຫັ້ນນະ. ດຸເທົ່າໃດເດ້ພີ່ນ້ອງເອີຍ ຫາ ແມ່ເຖົ້າກໍໄດ້ ເພິ່ນມາຫຼົກຫຍ້າມັນເພິ່ນວ່າ. ເບິ່ງ ພາເລາະເບິ່ງກ່ອນ. ປາໂທ້ ງາມອີ່ຫຼີເດ້ພີ່ນ້ອງເອີຍ. ເຈົ້າຂອງອັນເຂົາອັນ ຂອງເຂົາອັນນ້ອງແມວນີ້ງາມໄດ໋ ເອົາຫຍ້າໄດ້ນີ້. ປາໂທ້ ງາມອີ່ຫຼີເນາະ ງາມອີ່ຫຼີ. ເພິ່ນເອົາຫຍ້າໄດ້ງາມເດ້ນີ້ນະ ຂຶ້ນສວດຈຸໂກ້ຢູ່ພຸ້ນ. ປາໂທ້ ງາມອີ່ຫຼີຫຼໍເນາະ. ເອົາຫຍ້າໄດ້ເນາະແມວເນາະ ງາມເນາະ. ປາໂທ້ ສະອອນເດ້ເນາະ ຄົນຕາງອນເດີພີ່ນ້ອງເດີ. ນີ້ນະ ເບິ່ງເອົາເດີນີ້. ມື້ນີ້ທາງອັນຊ່ອງຢູທູບ ບ່າວສາຍຄຳ Channel ກໍມາຖ່າຍສວນມັນຕົ້ນເນາະ ມັນສຳປະຫຼັງຫັ້ນແຫຼະ. ພັນຫຍັງນີ້ນະ ພັນຄົນຕາງອນນະຫວາ ອັນນີ້ແມ່ນອີ່ຫຼີ ແມ່ນໝົດ. ພັນຄົນຕາງອນນະພີ່ນ້ອງເອີຍ. ນີ້ນະ ຄັນພັນອັນແບບອັນພັນອັນໝົນໆນະ ມັນຊິເອີ້ນພັນອັນຕີນຊ້າງ ໃບໝົນໆນະ ຫົວມັນຊິບໍ່ດົກ. ອັນນີ້ມັນດົກເດ້ຫົວນີ້ ງາມແຮງ. ໄປຫາເຈົ້າຂອງສວນກ່ອນ ສຳພາດແດ່ໜ້ອຍໜຶ່ງເນາະ. ອັນນີ້ອັນຈ້າງເຂົາຫັ້ນເດ້ເນາະ ຈ້າງເຂົາອັນດຸດຫັ້ນເດ້ເນາະ. ເທົ່າໃດເກາະອັນດຸດນະ ຈັກພັນເກາະ? ປ້າ ຄືຊິເອົາຫຼາຍແທ້. ເຂົາມາດ້ວງຄືວ່າໜ່ວຍດຽວໜຶ່ງ ບໍ່ແມ່ນນະ ເຂົາມາຍົມນະ ເທົ່າໃດເກາະ? ເຮົາວ່າ 3.5 ລ້ານ ເຮົາວ່າຄ່າທັງດຸດທັງໄຖ ບັດອັນນີ້ງານຂອງເຈົ້າໂຕຄືມາຊິເອົາຫຼາຍແທ້. ໂອ້ຍ ເຂົາເວົ້າວ່ານ້ຳມັນແພງ. ຂອງເຂົານະນ້ອຍກວ່າບໍ່ ອັນເນື້ອທີ່ເຂົານະ? ເອີ ມັນເຮັກຕາປາຍເດ້. ເຮັກຕາປາຍຊະບໍ່? ຄືບໍ່ສີດໂລດພວກພີ່ ສີດອີ່ຫຼີນະ. ສີດເອົາ ສີດເອົາ ຄືວ່າແນ່ເນາະ ມັນບໍ່ຕາຍ ມັນອັນຂຶ້ນແຮງເລີຍເນາະ. ເອີ ຄັນເຈົ້າສີດຕັ້ງແຕ່ມັນອັນ ໄຄແນ່ ຕັ້ງແຕ່ມັນອັນແບບມັນຂຶ້ນໃໝ່ຫັ້ນນະ. ເດ້ພີ່ນ້ອງ ເຈົ້າຂອງສວນກໍງາມເດ້ ສວນເພິ່ນພີ່ນ້ອງເອີຍ. ພຸ້ນ ເຮັກຕາປາຍ ມັນເພິ່ນ ມັນອັນນະ ມັນອັນຂົນຕາງອນໂລດຫັ້ນນະ. ທາງບ້ານພີ່ນ້ອງເດ້ ທາງອັນນັ້ນເດ້ ເພິ່ນໃສ່ພັນຫຍັງເນາະ ທາງເຂດທາງອັນເມືອງພີນ ເຊໂປນ ກະຂົນຕາງອນຄືກັນບໍ່ເນາະ. ເບິ່ງເອົາເດີພີ່ນ້ອງ ອັນນີ້ຊິເປັນອັນສວນມັນຂອງບັນນາສານເຮົາເນາະ ບັນນາສານ ເມືອງຈຳພອນ ແຂວງສະຫວັນນະເຂດ. ເພິ່ນມາເຊົ່າດິນເນາະ ດິນວັດດິນ ແຕ່ເພິ່ນເຊົ່າໄດ້ ບໍ່ໄດ້ແມ່ນດິນອັນສ່ວນຕົວນະພີ່ນ້ອງເອີຍ. ເພິ່ນກໍໄດ້ຫຼາຍຢູ່ ເພາະວ່າມັນໂລໜຶ່ງເທົ່າໃດເກາະເນາະ ປີນີ້ ປີໜ້າຢ້ານຮອດ 4000 ປາຍເນາະ ປະມານນີ້ແຫຼະ. ໄດ້ແລ້ວ ປີຊິມານີ້ຕ້ອງໄດ້ຢູ່ແລ້ວ. ຂໍສຳພາດໜ່ອຍນ້ອງ ມາເຖິງສວນກັນເນາະ ປີໜຶ່ງໄດ້ເທົ່າໃດນ້ອງ ປີໜຶ່ງ ປະມານປີໜຶ່ງໄດ້ເທົ່າໃດ ໄດ້ຈັກລ້ານ ອັນສວນມັນນີ້? ຮະ? ວ່າມັນກໍບໍ່ແນ່ນອນ. ບໍ່ແນ່ນອນບໍ່? ມັນຫຍັງ ອັນທີ່ນ້ອງປູກນີ້ ເວົ້າສູ່ເພິ່ນຟັງດູ ສາຍພັນມັນຫັ້ນນະ. ຂົນຕາງອນ. ຂົນຕາງອນເນາະ. ເອີ ເວົ້າອີກແບບໜຶ່ງກໍມັນກ້ານແດງເຂົາ. ເອີ ໃສ່ຄູ່ປີບໍ່ພັນນີ້ນະ? ໃສ່ຄູ່ປີນີ້ແຫຼະ. ກະຫົວດົກຢູ່ບໍ່? ດົກຢູ່ໄດ໋ ມັນກໍແລ້ວ ດົກເນາະ. ບ່ອນງາມໆກໍຫົວດົກຫົວໃຫຍ່. ແຕ່ລະປີນີ້ໄລ່ສະເລ່ຍປະມານຢູ່ອັນ 20 ລ້ານປະມານນີ້ເນາະ ໄດ້ເນາະ. ຮອດບໍ່ 20 ລ້ານ 20 ລ້ານກວ່າໆ ຮອດບໍ່? ມັນກໍບໍ່ແນ່ນອນ ຖ້າມັນຂຶ້ນກໍໄດ້ຫຼາຍ. ປີນີ້ໂລເທົ່າໃດປີນີ້? ປີນີ້ໂລເທົ່າໃດເຮີ້ຍ? 3000 ເທົ່າໃດພໍ່ພີ່? 3007. 3007. 3007 3004 ເນາະ. ເອີ ປະມານ 3004 ເນາະ. ປີຊິມານີ້ຊິກວ່າຢູ່ ອ້າຍວ່າປະມານ 4000 ບໍ່ຈັກເດ້. ງາມເດ້ພີ່ນ້ອງເອີຍ. ບໍ່ໄດ້ສີດເນາະ ຄັນສີດເອົານີ້ ໂອ້ຍ ຄືວ່າມັນຂຶ້ນລະແຮງເນາະ ຢ້ານມັນບໍ່ແພ້ມັນເນາະ. ມາຫຼົກຄູ່ມື້ບໍ່? ສວນນີ້ກໍໄດ້ຫຼາຍ ຈັກສວນກໍແມວ ຈັກສວນກໍ? ສາມສວນ. ສວນໂຕນີ້ ແລ້ວກໍສວນໂຕນັ້ນເນາະ ແລ້ວສວນໂຕໃດອີກບັດນີ້? ພຸ້ນແຫຼະ ໂຕປູກໄວ້. ຮະ? ເຮັດຢູ່ໂຄກອີກໄດ້ປີນີ້. ນີ້ໃສ ຄືບໍ່ເຫັນບ່ອນໃດນະ? ໂຄກນີ້ ຫົວນ້ຳສ້າງ. ເອີ ກວ້າງເທົ່ານີ້ບໍ່? ບໍ່ ບໍ່ກວ້າງດອກ. ບໍ່ໄດ້ຕື່ມກັນ. ອັນນີ້ກໍຊິເປັນອັນອາຊີບເສີມພີ່ນ້ອງເອີຍ ຂອງອັນ ອາຊີບເສີມ ອາຊີບເສີມຂອງບ້ານນາຊານເຮົາ ແບບປູກມັນນີ້ກໍດີກັນໄດ໋ ທາງບ່າວສາຄຳ Channel ກໍປູກຄືກັນ 3-4-5 ປີປູກ ແຕ່ວ່າເຮົາກໍຢຸດປີດຽວນີ້ແຫຼະ ມັນຍາກ ມັນບໍ່ມີຄົນ ຖ້າວ່າເອື້ອຍມາແຕ່ໄທກໍຄືຊິໄດ້ປູກອີກຫັ້ນນະ ຊິມາຂໍລຳມັນນຳນ້ອງນຳໜຸ່ງຄືເກົ່ານີ້ແຫຼະ. ມັນເພິ່ນງາມເດ້ພີ່ນ້ອງ ອັນນີ້ມັນນ້ອງ ອັນນ້ອງແມວເນາະ ບ້ານນາຊານນີ້ແຫຼະ ແບບເປັນພີ່ນ້ອງກັນແຫຼະເດ້ ເພິ່ນປູກງາມໄດ໋ ເພິ່ນເອົາລົດດຸດປີນີ້ ຊິເປັນຫົວກວ່າເກົ່າເດ້ນີ້ ແຕກເຫີບເລີຍນະອັນນີ້ນະ ປາໂທ ລົງຫົວເລີຍເນາະ ແຕກເຫີບໄວອີ່ຫຼີ. ງາມເດ້ພີ່ນ້ອງເອີຍ ສ່ວນເບິ່ງ ຊິພາເລາະເບິ່ງໜ້ອຍໜຶ່ງ ເປັນຄັນຄູ ຄັນມີເງິນກໍເອົາລົດໃຫຍ່ຍົກລ່ອງມື້ນີ້ໂລດພີ່ນ້ອງເອີຍ ມັນຈັ່ງສະບາຍ ເວລາເຮົາກົນເຮົາຫຍັງມັນກະງັດຂຶ້ນງັດຂຶ້ນຫັ້ນນະ ຄັນລົດໄຖນ້ອຍກໍໄດ້ຢູ່ ແຕ່ວ່າມັນໜັກ ຄູມັນບໍ່ສູງເດ້ພີ່ນ້ອງ ອັບເດດໃຫ້ເບິ່ງ. ງາມໆ ພີ່ນ້ອງເອີຍ ສວນມັນ ສວນມັນນາຊານ ທີ່ວ່າເຊົ່າດິນເດ້ເນາະນ້ອງເນາະ ລືມໄປເນາະ ລືມຖາມເຊົ່າເດ້ເນາະ ເຊົ່າຂອງອັນຍາເຕ້ຍນະວະ ເທົ່າໃດເກາະ ລ້ານໜຶ່ງນະ ເຊົ່າລ້ານຫ້າ ເອີ ຕ້ອງໄດ້ໃຫ້ຄູ່ຄົນເດ້ເນາະ ບໍ່ແມ່ນຊິ ຫຼືວ່າລວມ ຫຼືວ່າລວມໝົດອັນເວິງເວງນີ້ ລ້ານຫ້າ ລວມດຽວກັນບໍ່? ປາໂຕ ລ້ານຫ້າ ມັນກໍຕ້ອງ ກັດໄປແລ້ວເດ້ເນາະ ກັດໄປແລ້ວລ້ານຫ້າ. ນີ້ໃສ ເພິ່ນເວົ້າວ່າຊິເອົາໄປສັງມາປູກ ຊິໃຫ້ເຊົ່ານະ ຄືມິດສະໝ້ອຍຢູ່ ວ່າຊິໃຫ້ເຊົ່າ ໃຫ້ເຊົ່າແຕ່ປູກມັນ ຊິເອົາໄປສັງມາລົງ ບໍ່ແມ່ນບໍ? ບໍ່ວ່າດອກ ທາງແປນແຫຼະ ໃຫ້ເຮັດຈົນວ່າເຊົາ ຈົນວ່າຢ່າແຕ່ເຮັດພຸ້ນແຫຼະ ຈັ່ງປູກສັງກໍດີເນາະ ມັນກໍເສຍແຮງ ເຮົາບໍ່ຖາງແຫຼະ ເຮົາຖາງຈົນວ່າເປັນສວນມັນໝົດ ໄປຊິມາເອົາສວນຢອກສວນຢາງ ເບ້ຍຢາງມາລົງຊະ ບໍ່ຄຶດກັນບໍ່ເນາະ ຄັນເຮັດອີ່ຫຼີກໍໄດ້. ໄດ້ຍິນໝໍຍົມເນາະເວົ້າ ບໍ່ຮູ້ໃຜເວົ້າ ຄືເພິ່ນບໍ່ເວົ້າ. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງ ມື້ນີ້ທາງບ່າວສາຍຄຳ Channel ກໍມາຢ້ຽມຢາມເນາະ ມາສຳຫຼວດສວນມັນຂອງບ້ານນາຊານເນາະພີ່ນ້ອງ ເບິ່ງເອົາພີ່ນ້ອງ ພັນມັນຂົນຕາງອນງາມໆ ພີ່ນ້ອງເອີຍ ກວ້າງຫຼາຍພີ່ນ້ອງ ແຕ່ວ່າຫຼາຍເຈົ້າເດ້ພີ່ນ້ອງ. ຝາກກົດຕິດຕາມແດ່ເດີພີ່ນ້ອງ ຝາກກົດໄລກົດແຊກົດຕິດຕາມໃຫ້ເຈົ້າຊາຍສາຍຄຳແດ່ພີ່ນ້ອງ ພັນຂົນຕາງອນພີ່ນ້ອງເອີຍ ຫັ້ນເດ້ ຕົ້ນແດງໆ ພີ່ນ້ອງ ກ້ານແດງໆ ພີ່ນ້ອງ ຝາກຕິດຕາມແດ່ເດີພີ່ນ້ອງ ຝາກກົດຕິດຕາມໃຫ້ແດ່ພີ່ນ້ອງ ສະບາຍດີພີ່ນ້ອງ ສະບາຍດີ.